ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຈາກຫ້ອງຂ່າວໂທລະພາບແຂວງວຽງຈັນ. ຕໍ່ໄປຂໍເຊີນບັນດາທ່ານຮັບຊົມຂ່າວ ປະທານຄະນະກຳມະການຄຸ້ມຄອງໄພພິບັດແຂວງວຽງຈັນ ລົງຕິດຕາມລະດັບນ້ຳຂອງຍື່ງຂຶ້ນຢູ່ເຂດເມືອງໝື່ນ ແລະ ເມືອງຊະນະຄາມ. ໃນວັນທີ 13 ກັນຍາ 2024, ທ່ານ ພູວົງ ບຸນຊູ ຮອງເຈົ້າແຂວງແຂວງວຽງຈັນ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຕິດຕາມສະພາບລະດັບນ້ຳຂອງຍື່ງຂຶ້ນ ແລະ ການເຝົ້າລະວັງຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ ແລະ ພໍ່ແມ່ປະຊາຊົນທີ່ອາໄສຢູ່ລຽບຕາມແຄມແມ່ນ້ຳຂອງເຂດເມືອງໝື່ນ ແລະ ເມືອງຊະນະຄາມ. ເຊິ່ງນ້ຳຂອງໄດ້ຍື່ງຂຶ້ນ ຍູ້ນ້ຳຈັນລົ້ນຝັ່ງຢູ່ເຂດບ້ານປາກຈັນ ເມືອງໝື່ນ ເຮັດໃຫ້ນ້ຳໄຫຼເຂົ້າຖ້ວມຫ້ອງການບ້ານ ແລະ ເຮືອນຂອງພໍ່ແມ່ປະຊາຊົນຈຳນວນໜຶ່ງ ແລະ ຍັງມີບາງຈຸດທີ່ຍັງຕ່ຳ ແລະ ມີຄວາມສ່ຽງຕໍ່ກັບນ້ຳຂອງຍື່ງຂຶ້ນລົ້ນຝັ່ງ, ໂດຍສະເພາະເຂດບ້ານກ້ອນຄຳ ແລະ ດ່ານບ້ານວັງ, ລະດັບນ້ຳຂອງຍັງອີກປະມານ 1 ຫາ 2 ແມັດ ກໍຈະລົ້ນຝັ່ງແລ້ວ. ແລະ ຢູ່ເມືອງຊະນະຄາມກໍເຊັ່ນດຽວກັນ, ຍັງມີບາງຈຸດທີ່ຕ່ຳ, ນ້ຳຂອງກຳລັງຍື່ງຂຶ້ນ, ເຊິ່ງເປັນເຂດຄວາມສ່ຽງໄພ, ໂດຍສະເພາະແມ່ນບ້ານໂຄກເຂົ້າດໍ ແລະ ບ້ານປາກມີ້. ໃນໂອກາດນີ້, ທ່ານ ພູວົງ ບຸນຊູ ຮອງເຈົ້າແຂວງແຂວງວຽງຈັນ ທັງເປັນປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ຊີ້ນຳໃຫ້ຄະນະຄຸ້ມຄອງໄພພິບັດຂັ້ນເມືອງ ແລະ ບ້ານ ໃຫ້ພ້ອມກັນຕິດຕາມເຝົ້າລະວັງລະດັບນ້ຳຂອງຢ່າງເອົາໃຈໃສ່. ຄາດວ່າລະດັບນ້ຳຂອງອາດຈະເພີ່ມຂຶ້ນສູງກວ່າເກົ່າໃນອີກ 4 ຫາ 5 ວັນທາງໜ້າ, ເພື່ອເຮັດໃຫ້ການເຄື່ອນຍ້າຍສັດລ້ຽງ ແລະ ເຄື່ອງເຮືອນໃຫ້ທັນການ, ເພື່ອເຮັດໃຫ້ພໍ່ແມ່ປະຊາຊົນບໍ່ໄດ້ຮັບຜົນເສຍຫາຍ ຫຼື ໄດ້ຮັບຜົນເສຍຫາຍໜ້ອຍທີ່ສຸດ. ພ້ອມທັງຈັດກຳລັງທະຫານ, ຕຳຫຼວດ ປ້ອງກັນເວນຍາມໃນຕອນກາງຄືນ, ເພື່ອປ້ອງກັນກຸ່ມຄົນບໍ່ດີອາດຈະສວຍໂອກາດ ລັກເອົາຊັບສິນທີ່ມີຄ່າຂອງພໍ່ແມ່ປະຊາຊົນ. ໃນໂອກາດທີ່ທາງຄະນະກຳມະການຄຸ້ມຄອງໄພພິບັດແຂວງວຽງຈັນ ໄດ້ລົງເຄື່ອນໄຫວຕິດຕາມສະພາບລະດັບນ້ຳຂອງຢູ່ສອງເມືອງດັ່ງກ່າວ, ໄດ້ນຳເອົານ້ຳດື່ມກາຫົວເສືອຈຳນວນໜຶ່ງໄປມອບໃຫ້ກອງຮ້ອຍທະຫານຊາຍແດນ 233 ເມືອງໝື່ນ, ອຳນາດການປົກຄອງເມືອງ ແລະ ອຳນາດການປົກຄອງບ້ານ ເພື່ອນຳໃຊ້ເຂົ້າໃນວຽກງານໄພພິບັດອີກດ້ວຍ. ທ່ານຜູ້ຊົມທີ່ເຄົາລົບ, ທີ່ຜ່ານໄປນັ້ນກໍແມ່ນຂ່າວປະທານຄະນະກຳມະການຄຸ້ມຄອງໄພພິບັດແຂວງວຽງຈັນ ລົງຕິດຕາມລະດັບນ້ຳຂອງຍື່ງຂຶ້ນຢູ່ເຂດເມືອງໝື່ນ ແລະ ເມືອງຊະນະຄາມ. ມາຮອດນີ້ຜູ້ດຳເນີນລາຍການ ບຸນມາ ແກ້ວບຸດດາ ພ້ອມດ້ວຍທີມງານຂ່າວໂທລະພາບແຂວງວຽງຈັນ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.